ບີ ຂອງຂວັນ. ເອົາ ບໍ່ເອົາຫວາ? ສະບາຍດີທຸກຄົນ, ຕອນນີ້ພໍດີອອກມາວຽກນອກເນາະ ກໍເລີຍຄິດໄດ້ວ່າໃກ້ຊິຮອດວັນເກີດຄົນບາງຄົນແລ້ວ ແຕ່ວ່າເຮົານີ້ນະຍັງບໍ່ໄດ້ຊື້ຂອງຂວັນຕຽມໄວ້ໃຫ້ນາງເທື່ອ. ແລ້ວມື້ນີ້ພໍດີບັງເອີນວ່າຊິມາຊື້ຂອງຂວັນຕຽມໄວ້ໃຫ້ນາງໃນວັນເກີດເນາະ ເພາະວ່ານາງຫັ້ນຢາກໄດ້ເຄື່ອງ ແຕ່ເຮົາກໍບໍ່ໄດ້ບອກດອກວ່າເຮົາຊິຊື້ໃຫ້. ເຮົາກໍຊິເອົາໄວ້ເຊີໄພນາງເນາະ ຄັນນາງບໍ່ຊື້ລັດໜ້າເຮົາກ່ອນ. ແຕ່ວ່າຊິເປັນຫຍັງນີ້ກໍຢາກໃຫ້ໄປເບິ່ງພ້ອມໆກັນວ່າ ເຮົາຊື້ໄປແລ້ວນາງຊິຖືກໃຈບໍ່ເນາະ. ດຽວຕອນນີ້ຢູ່ໜ້າຮ້ານແລ້ວ ດຽວເຮົາຊິເຂົ້າໄປທາງໃນຮ້ານກັນເລີຍ. ທຳອິດຈັບກ້ອງມາວ່າຊິເອົາກ້ອງມາຖ່າຍເນາະ ແຕ່ບັງເອີນບໍ່ໄດ້ ເຊັກວ່າກ້ອງມັນແບັດເບິດ ກໍເລີຍບໍ່ຮູ້ວ່າເອົາມານີ້ມັນໄດ້ປະໂຫຍດຫຍັງບໍ່ເນາະ ກໍເລີຍວ່າຕ້ອງໄດ້ໃຊ້ໂທລະສັບຖ່າຍ ແຕ່ວ່າບໍ່ຮູ້ວ່າພາບມັນຊິເປັນຈັ່ງໃດ. ເອົາເປັນວ່າດຽວເຮົາຊິເຂົ້າໄປເລືອກເຄື່ອງພ້ອມກັນ. ຮູ້ສຶກວ່າຄົນຈະຫຼາຍເນາະ ແຕ່ເຮົາເປັນຜູ້ຍິງຄົນດຽວທີ່ວ່າມາເລືອກເຄື່ອງຜູ້ຊາຍ. ໄດ້ມາແລ້ວທຸກຄົນ ນີ້ເລີຍ ໄດ້ມາແລ້ວເນາະ. ສ່ວນຊິເລືອກໄດ້ບໍ່ແມ່ນງ່າຍ ເພາະວ່າບັນຫາກໍຄືບໍ່ຮູ້ວ່ານາງໃສ່ເບີໃດ ເພາະວ່າແຕ່ລະເບີມັນກໍອາດຈະບໍ່ໄດ້ຕົງກັບຫຸ່ນຫັ້ນນະ. ຄັນວ່າໃສ່ບໍ່ໄດ້ກໍໃຫ້ນາງໄປລົດຄວາມອ້ວນເອົາເນາະ ລົດຫຸ່ນເອົາ ເພື່ອໃຫ້ມັນໃສ່ໄດ້ເນາະ ເພາະຕັ້ງໃຈຊື້ໃຫ້ແລ້ວ. ແລ້ວກໍຄົນບັກຫຼາຍໆເລີຍ ສ່ວນຊິເລືອກໄດ້ ແລ້ວເຮົາເປັນຜູ້ຍິງຄົນດຽວທີ່ວ່າມາເລືອກເຄື່ອງ ກໍເລີຍງົງໆຢູ່ ເຂົາເຈົ້າວ່າມາຫຍັງ ອີນີ້ມາຫຍັງວະເນາະ. ກໍຖ້າເບິ່ງວ່ານາງຊິມັກອັນທີ່ເຮົາຊື້ໃຫ້ບໍ່ ແຕ່ວ່ານາງຕ້ອງມັກແນ່ນອນ ເພາະວ່າເຫັນນາງຈົ່ມວ່າຢາກໄດ້. ຖ້າໄປເບິ່ງວ່າເວລານາງໄດ້ນາງຊິມີສີໜ້າຈັ່ງໃດ. ບີ ຂອງຂວັນ. ເອົາ ບໍ່ເອົາຫວາ? ລອງເບິ່ງໄວໆ ໄວໆ ໄວໆ ໃສ່ບໍ່ໄດ້. ໃສ່ບໍ່ໄດ້ອີກ. ໃສ່ບໍ່ໄດ້ແລ້ວເອົາໄປປ່ຽນ. ນີ້ໃສ່ບໍ່ໄດ້ ນ້ອຍ. ເວົ້າແທ້. ນ້ອຍ. A few moments later. ກອດມັນໄວ້. ສຸດທ້າຍກໍຕ້ອງໄດ້ມາຊື້ເອງ. ບໍ່ເຄີຍເຊີໄພຫຍັງສຳເລັດ. ປີກາຍນີ້ຊື້ຫຍັງໃຫ້? ຊື້ເກີບ ໃສ່ບໍ່ໄດ້. ປີນີ້ຊື້ເສື້ອໃຫ້ ກໍໃສ່ບໍ່ໄດ້. ພາມາຊື້ອີກ ໄດ້ຊື້ອີກຊຸດໜຶ່ງອີກ. ໄດ້ມາປ່ຽນເນາະ. ມື້ໜ້າບໍ່ຕ້ອງເຊີໄພອີກ ເພາະວ່າບໍ່ໄດ້ແມ່ນຄົນທີ່ແບບເຊີໄພເປັນນະ. ນາງບອກມາຊື້ເອງໂລດ ນາງຈຶ່ງຖືກໃຈ. ໄປຊື້ເອງແລ້ວມັນຊິໄດ້ເສຍເງິນອີກ. ຂອງຂວັນວັນເກີດລ່ວງໜ້າເດ້ ບີ ຂອງຂວັນວັນເກີດລ່ວງໜ້າ. ຖືກໃຈຢູ່ຫວາ? ຖືກໃຈ ຄັນໄດ້ມາເລືອກເອງເນາະ ເພາະວ່າເຊີໄພຫຍັງບໍ່ເຄີຍຖືກໃຈຈັກຢ່າງ. ເອງ ຊິບໍ່ເຊີໄພແລ້ວ. ເທົ່ານີ້ແຫຼະ ໄປແຫຼະ ບາຍບາຍ.